ຄັນມີນີ້ ຄັນໃຫ້ມັນໜ່ວຍໃຫຍ່ບໍ່ຍາກ ໃຊ່ຊິເຮັດຫັ້ນ ຈັກຄົນ ອະທິບາຍເລີຍຕິ ສະບາຍດີພີ່ນ້ອງທີ່ຕ້ອງການຢາກເຮັດກະເສດກະສິກຳງາມເນາະ ອັນນີ້ກໍຄືໝາກມີບ້ານ ປະສົມກັບໝາກມີປ່າເນາະ ໜ່ວຍນີ້ 50 ຫາ 100 ໂລເນາະ ຖ້າວ່າຜູ້ໃດສົນໃຈເນາະ ຕິດຕໍ່ນຳທ່ານຄຳເດີ ນີ້ກໍການໂຄສະນາເນາະ ຕໍ່ໄປນີ້ກໍຄືໝາກມີບ້ານເຮົານີ້ ຖ້າສົນໃຈໝາກມັນໃຫຍ່ ເຮົາກໍຕ້ອງເອົາຍອດໝາກມີປ່າມາໃສ່ ສຽບໃສ່ ຫຼັງຈາກນັ້ນແຫຼະ ອີກ 2-3 ປີມັນກໍເປັນໝາກ ຫຼັງຈາກເປັນໝາກແລ້ວ ໝາກມັນກໍພີພີແຫຼະ ສ່ຳພີພີແຫຼະ ໃຫຍ່ຍາວ ໝາກມ່ວງນີ້ກໍເຮັດໄດ້ຫຼາຍຊະນິດເນາະ ແຕ່ວ່າຕະກຸນດຽວກັນ ມ່ວງປ່າ ມ່ວງໜັງ ມ່ວງບ້ານ ມ່ວງສີ ມ່ວງໂລ ສຽບໃສ່ນຳກັນ ຫ້າຫາເຈັດຊະນິດ ຫ້າຊະນິດກໍ 2 ລ້ານ 5 ເຈັດຊະນິດກໍແມ່ນ 5 ລ້ານຖ້ວນ ແຖມໂຖດອກໄມ້ໃຫ້ອີກໂຖໃຫຍ່ອັນໜຶ່ງ ຖ້າຜູ້ໃດຕ້ອງການແມ່ນຕິດຕໍ່ນຳອັນນັ້ນເນາະ ທ່ານຄຳເນາະ ເພິ່ນເປັນຜູ້ບໍລິການຕິດຕໍ່ຂາຍໂດຍສະເພາະ ແຕ່ຂ້າພະເຈົ້ານີ້ເປັນຜູ້ຕໍ່ຂາຍໂດຍສະເພາະເນາະ ຜູ້ໃດສົນໃຈບັກເງາະ ບັກເງາະອັນນັ້ນຕອນງາ ກະຕິດຕໍ່ຫາທ່ານຄຳເນາະ ເພິ່ນເປັນຜູ້ຂາຍຕົງລາຄາ ລາຄາຈາກ 70 ພັນຫາ 150,000 ເພິ່ນເປັນຜູ້ຂາຍ ກຳໄລໃຫ້ເພິ່ນ ແຕ່ຕົ້ນທຶນແມ່ນຂ້າພະເຈົ້າເອົາເອງ ເພື່ອມາສືບຕໍ່ເຮັດອັນນີ້ດັ່ງກ່າວນີ້ ເພື່ອສືບທອດ ແລະ ວິໄຈຕົ້ນໄມ້ດັ່ງກ່າວ ທຸລຽນຈີນເຂົາເອີ້ນເນາະ ນີ້ໝາກທຸລຽນຈີນນີ້ ຂອງພະອາຈານຊາສຸດເພິ່ນວິໄຈຂຶ້ນມາເນາະ ໝາກທຸລຽນນີ້ເອົາໄປປູກແລ້ວບໍ່ມີໜາມ ເປັນແບບໝາກມີ ຫຼືວ່າ ແລ້ວກໍບົວໃຫຍ່ໜາ ຫອມຫວານ ສະເພາະຜູ້ໃດມັກນີ້ມາຕິດຕໍ່ຊື້ນຳພະອາຈານຊາສຸດເນາະ ລາຄາບໍ່ແພງເນາະ ພຽງແຕ່ຕົ້ນລະລ້ານກີບເນາະ ຖືວ່າກຸ້ມຄ່າ ອັນນີ້ເອີ້ນວ່າພັນອັນນັ້ນ ໝອນມູນເນາະ ເອີ້ນເນາະ ມີພັນໝອນທອງເນາະ ພັນກະແດນເນາະ ເອີ້ນເນາະ ອັນນີ້ແມ່ນພັນໝອນມູນເນາະ ກໍສ່ຳໝອນທີ່ເຮົາມູນເນາະ ໜ່ວຍຂອງມັນເນາະ ແລ້ວກໍມີລັກສະນະສາມງາ ຜູ້ໃດເຫັນຈັ່ງຊີ້ແມ່ນຂອງແທ້ເນາະ ເອີ້ນວ່າພັນໝອນມູນ ເພິ່ນວິໄຈຂຶ້ນມາ ບັດໝາກເງາະເດ້ ໝາກເງາະນີ້ເອີ້ນວ່າໝາກເງາະຕາຍກະແດງເນາະ ຂອງພະອາຈານອຸ່ນລາວວິໄຈຂຶ້ນມາເນາະ ໝາກເງາະຕາຍກະແດງນີ້ ຄວາມໝາຍວ່າ ຜູ້ໃດໄປປູກນີ້ໂຊກຊະຕາດີເນາະ ໝາກເງາະນີ້ກໍໜ່ວຍໃຫຍ່ແລ້ວ ໜ່ວຍລະໂລພຸ້ນແລ້ວ ໜ່ວຍໃຫຍ່ເພິ່ນວິໄຈຂຶ້ນມານີ້ ໜ່ວຍໜຶ່ງ 2-3 ຂີດເນາະ ວ່າແລ້ວ ສ່ຳໝາກເຂືອ ອັນນີ້ວິໄຈຂຶ້ນມານີ້ກໍຄື ດຽວນີ້ນີ້ເພິ່ນກຳລັງວິໄຈເປັນພະຍາດເດ້ ເພິ່ນວ່າ ໂອ້ ເຮັດຈັ່ງໃດເນາະ ໃຫ້ເປັນພະຍາດ ບໍ່ແມ່ນທຳມະດາເດ້ ຊິໄດ້ເປັນພະຍາດສ່ຳນີ້ໄດ້ນີ້ ຫຼັງຈາກແລ້ວເພິ່ນກໍປິ່ນປົວມັນຂຶ້ນມາ ອີກ 2-3 ປີຂ້າງໜ້ານີ້ ເພິ່ນກໍຕົບແຕ່ງໝາກລຳໄຍໂຕນີ້ ໝາກເງາະໂຕນີ້ ເຮັດໃຫ້ມີໝາກລຳໄຍ ໝາກເງາະ ໝາກຄໍແລນ ໝາກເຫືອກ ໝາກຂຽກ ຫຍັງເຈັດແປດຊະນິດນີ້ແມ່ນຂອງພະອາຈານອຸ່ນເນາະ ເພິ່ນສົ່ງຂາຍອອກນີ້ແມ່ນ ສາມຊະນິດນີ້ແມ່ນລ້ານໜຶ່ງ ຫ້າຊະນິດແມ່ນ 3 ລ້ານເນາະ ເຈັດຊະນິດແມ່ນ 5 ລ້ານ ເພິ່ນຂາຍເນາະ ເປັນລາຄາທີ່ຖືກເນາະ ມີຕົ້ນດຽວມີຄົບເນາະ ຖ້າວ່າຜູ້ໃດສົນໃຈເນາະ ຕິດຕໍ່ນຳອັນນັ້ນນະ ພໍ່ຄ້າຄຳເນາະ ເພິ່ນເປັນຜູ້ບໍລິການອັນນັ້ນ ໂຄສະນາຂາຍໝາກໄມ້ທຸກຊະນິດເນາະ ທີ່ວ່າຜູ້ໃດຕ້ອງການເນາະ ກໍແມ່ນຕິດຕໍ່ຫາລາວ ຂ້າພະເຈົ້າເປັນຜູ້ປັບປຸງພັນໃຫ້ ຢາກໄດ້ຊະນິດໃດໄດ້ໝົດທຸກສິ່ງທຸກຢ່າງເນາະ ອັນນີ້ກໍຄືໝາກອັນນ່າ ເງາະ ໝາກລຳໄຍ ເພິ່ນວ່າ ບັດນີ້ຕໍ່ມານີ້ກໍຍັງມີອີກເນາະ ນີ້ກໍຄືເບ້ຍໝາກອັນນ່າ ຂີ້ຫູດ ນີ້ຂີ້ຫູດເຕ້ຍ ຄືວ່າຂີ້ຫູດເຕ້ຍຂອງພະອາຈານອຸ່ນເນາະ ເພິ່ນວ່າຄົນເຮົານີ້ ຄົນລາວເຮົານີ້ ຄົນບໍ່ສູງ ເພິ່ນວ່າ ເພິ່ນກໍເລີຍວິໄຈໃຫ້ມັນເຕ້ຍລົງກວ່າເກົ່າ ລູກຫຼານເກັບກໍງ່າຍ ໝາກຂີ້ຫູດນີ້ບໍ່ມີໜາມ ເພິ່ນວ່າ ເພິ່ນວິໄຈອອກມາ ບໍ່ມີໜາມ ນອນເກັບຍັງໄດ້ບໍ່ ນອນເກັບກໍໄດ້ ອ້າປາກມັນກໍຫຼົ່ນໃສ່ ເພິ່ນວ່າ ມານີ້ເພິ່ນວິໄຈເນາະ ເພິ່ນວິໄຈນີ້ ເພິ່ນຊິສຽບນີ້ ໝາກຂີ້ຫູດໃສ່ເນາະ ໃສ່ກົກໝາກກ້ຽງ ມີກົກບັກນາວ ໝາກຂີ້ຫູດ ໝາກແປ້ນ ໝາກກ້ຽງ ແຕ່ວ່າລາຄານີ້ເປັນກັນເອງ ເພິ່ນເປັນຜູ້ວາງຂາຍທັງໝົດເນາະ ແມ່ນພະອາຈານອຸ່ນເນາະ ເປັນຜູ້ວິໄຈເນາະ ແລະ ເປັນຜູ້ຄົ້ນຄິດເຮັດເອງເນາະ ລາຄານີ້ແມ່ນຕິດຕໍ່ນຳເພິ່ນ ຕໍ່ໄປນີ້ເນາະ ກະຈົບພຽງເທົ່ານີ້ ຖ້າຜູ້ໃດສົນໃຈເນາະ ກະຕິດຕໍ່ນຳຊ່າງຄຳເນາະ ສະຫວັດດີ ຂອບໃຈ.